ຮ່ອງຮອຍໝູປ່າ ໝູປ່ານອນນະທຸກຄົນເດີ. ໜ້າຈະມື້ວານ ເຫັນບໍ່ ນ້ຳຍັງຂຸ່ນ ນີ້ນ້ຳຍັງຂຸ່ນຢູ່ເລີຍ. ແນວດຽວກັນໝົດທຸກຄົນ ມັນກໍລົງມາ ລົງມາອາບ ລົງມາກິນຢູ່. ອັນນີ້ມາຕອນແລງຊື່. ຢູ່ພີ້ໂຕໜຶ່ງທຸກຄົນ ເຫັນໂຕໃຫຍ່ ຕິດດິນເລີຍ ໄປມົກກິນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ເຫັນບໍ່ ຕອນນີ້ເຮົາຢູ່ຕາມນ້ຳຫ້ວຍເນາະ ຢູ່ພູດອຍ ເປັນພູດອຍເດີ ເປັນເຂົາສູງໆ ແລ້ວກໍນ້ຳມັນຈະແຫ້ງແລ້ງ ແລ້ວກໍມັນຈະມີເປັນບໍ່ ເປັນບໍ່ ເປັນຈຸດໄປແບບນີ້. ມັນກໍຊິມີນົກລົງມາອາບ ລົງມາກິນທຸກຄົນ ເຫັນບໍ່? ຕອນນີ້ບັນຍາກາດແລງໆເດີ ເພື່ອໃຫ້ມັນທັນຕອນມັນຊິເຂົ້ານອນຫັ້ນນະ ກໍເລີຍວ່າມາເລາະ. ເຫັນບໍ່? ນີ້ ປາກົດວ່າມີນົກມາອາບຢູ່ ເຫັນນ້ຳຂຸ່ນໆຢູ່ ເຫັນບໍ່? ບັນຍາກາດແຖວນີ້ ໂອ້ ເປັນຜາ ເປັນຜາຫີນ. ຕອນນີ້ປະມານ 3 ໂມງແລງແລ້ວທຸກຄົນ ດຽວມັນຊິລົງມາອາບຜາຫີນ. ແລ້ວກໍຮູ້ສຶກວ່າມີຊາວບ້ານເຂົາມາຫາກິນຢູ່ນີ້ ເຫັນບໍ່? ແຕ່ກ່ອນເຂົາເຮັດສົ້ມຢູ່ນີ້ ແລ້ວກໍຍິງຢູ່ນີ້. ມີນ້ຳໜ້ອຍໆໜຶ່ງ. ໂອເຄ ໂອເຄ ລອງເບິ່ງທຸກຄົນ ດຽວຊິວາງກັບດັກກ່ອນ. ແຕ່ລະມື້ກໍຫາຢູ່ຫາກິນ ປະມານນີ້ເດີທຸກຄົນເດີ. ບັນຍາກາດແລງໆ. ໂອເຄ ໂອເຄ ດຽວລຸ້ນນຳກັນທຸກຄົນ. ແມງຜີເສື້ອ ແມງຜີເສື້ອຖ້ຳເນາະ ເປັນຕາຢ້ານ ຂົນບັກຫຼາຍໆ. ໂອ້ ຕາຍແລ້ວ ໂຕມັນຕາຍແລ້ວທຸກຄົນ ນີ້ ຕາຍຕິດນີ້ເລີຍ ແບບຈຳສິນແລ້ວກໍຕາຍເລີຍ ໜ້າຈະປະມານນັ້ນ. ໂອເຄ. ຕົວນີ້ເປັນຮ່ອງຫ້ອຍໝູປ່າ ໝູປ່ານອນເດີທຸກຄົນເດີ. ໜ້າຈະມື້ວານ ເຫັນບໍ່ ນ້ຳຍັງຂຸ່ນໜ້ອຍໜຶ່ງຢູ່. ໂອ້ ໂຕດຽວ ໂຕດຽວ ເຫັນຮອຍເທົ້າມັນ. ໜ້າຈະແມ່ນຕອນເຊົ້າເດີທຸກຄົນເດີ ເຫັນບໍ່ ຮອຍມັນ. ນີ້ນ້ຳຍັງຂຸ່ນຢູ່ເລີຍ. ໂອ້ ນີ້ທຸກຄົນ ເຫັນຢູ່ ເຫັນບໍ່? ແປກໆ ກໍຄືມັນມີພວງໜຶ່ງທີ່ອອກຕາມຮາກຂອງມັນ. ນີ້ຄືໝາກຫວ້າຍັກ ຫຼືວ່າໝາກເດື່ອຍັກເນາະ ຫຼາຍຄົນເອີ້ນ ແຕ່ວ່າເຮົາເອີ້ນວ່າໝາກຫວ້າ. ໂອ້ ມັນເປັນເຄືອຕິດດິນເລີຍນີ້ ໂຄດໜັກ ຍັງບໍ່ສຸກເທື່ອ. ເຄືອມັນ ແຕ່ວ່າຢູ່ໃນຕົ້ນມັນພັດບໍ່ມີໝາກ. ຕອນນີ້ຄ່ຳແລ້ວທຸກຄົນ ເຮົາຊິໄປຢາມກັບດັກຂອງເຮົາກ່ອນ. ໄປເຝົ້າກະຮອກກິນໝາກໄມ້ ແຕ່ວ່າມັນຄ່ອນຂ້າງສະຫຼາດ ແລ້ວກໍເຮົາໃຊ້ເປັນລົມເດ້ ບາງທີມັນກໍບໍ່ຖືກຫັ້ນນະ. ໂອ້ ໂຕຍັງນອນຢູ່ ມັນຕື່ນແລ້ວມັນໜີ. ໂອ້ ກົບຄວາມຫຼາຍພີ່ນ້ອງ. ເຫັນບໍ່? ກົບພູເຂົາ ກົບພູເຂົາ. ດຽວຊິໄຕ່ກົບກັບກ່ອນມື້ນີ້ນະ. ໂອ້ ກົບຫຼາຍໆ ພີ່ນ້ອງ ບໍ່ເຄີຍມາເຂດນີ້. ເຄີຍມາແຕ່ວ່າມັນນານແລ້ວ 4 ປີ 3-4 ປີທີ່ແລ້ວເນາະ ຕອນສະໄໝເຮັດຢູທູບແລກໆ ມາພີ້ຕະຫຼອດ. ປ້າ ໂອ້ຍ ໂອເຄ ໂອເຄ ໄຕ່ກົບກ່ອນ. ແນວດຽວກັນໝົດທຸກຄົນ ມັນກໍລົງມາ ລົງມາອາບ ລົງມາກິນຢູ່. ອັນນີ້ມາຕອນແລງຊື່ໆ. ນີ້ ສາມໂຕ ສາມໂຕ ສີ່ໂຕ ໂຕໜຶ່ງຢູ່ນ້ຳ ບໍ່ໄດ້ຖ່າຍ. ສີສັນສວຍງາມ ອະນຸຍາດເດີ ປະມານນີ້ ທຸກຄົນ ໃນນານໆ ທ່ຽວກໍມາຫາ. ໂອເຄ ໂອເຄ ຢູ່ພີ້ໂຕໜຶ່ງທຸກຄົນ. ນີ້ ອັນນີ້ໂຕໃຫຍ່. ໂຕຢູ່ໜ້າຜານີ້ຫຼຸດຫຼາຍເດີ ເຫັນບໍ່? ທຸກຄົນ ຕອນນີ້ກະໄດ້ເວລາກັບບ້ານກັນແລ້ວເດີທຸກຄົນ. ເຮົາແວ່ ອອກມາແວ່ຢູ່ຕາມທາງເນາະ. ອັນນີ້ເສັ້ນທາງເດີນ ບໍ່ແມ່ນເສັ້ນທາງລົດເດີ. ຈາກຈຸດນີ້ໄປກໍອອກໄປເສັ້ນທາງລົດຄ່ອນຂ້າງໄກ ປະມານ 2 ກິໂລ. ໂອ້ ມື້ນີ້ໄດ້ຂອງປ່າຫຼາຍເດີທຸກຄົນ ໄດ້ນົກ ໄດ້ ນີ້ ໄປໝົກກິນ ໄດ້ນົກ ໄດ້ອັນກົບ ໄດ້ປູເດ້ ຫຼາຍຢ່າງ. ຕອນນີ້ປະມານ 9 ໂມງກາງຄືນເນາະ ເຮົາຊິກັບບ້ານກັນນີ້ແຫຼະ. ແຕ່ລະມື້ເຮົາຊິມາຫາກິນ ມື້ໃດທີ່ບໍ່ມີວຽກຢູ່ບ້ານສວນ ເຮົາກໍຊິມານີ້ແຫຼະ ມາຫາຢູ່ຫາກິນທຸກຄົນເອີຍ. ວິຖີຊີວິດບ້ານໆເນາະ. ຖ້າໃຜມັກຄລິບແບບນີ້ກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເດີ. ໄວ້ເຈີກັນໃນຄລິບໜ້າທຸກຄົນ ສະບາຍດີ ໄປກ່ອນ.